ຕັດວ່າ ໂພ ໂຄ ພິກຂະເວ ອະສາໂລ ສາລະມະກາຕະໂພ ຊີວິຕັງ ພິກຂະເວ ອະສາລັງ ສາລະມະກາຕະພັງ. ພະພຸດທະເຈົ້າສອນພະສາວົກທັງຫຼາຍວ່າ ດູລາພິກຂຸທັງຫຼາຍ, ຊັບສົມບັດບໍ່ເປັນສາລະແກ່ນສານ, ຈົ່ງເຮັດໃຫ້ເປັນແກ່ນສານ. ຊີວິດບໍ່ເປັນແກ່ນສານ, ຈົ່ງເຮັດໃຫ້ເປັນແກ່ນສານ. ພະພຸດທະເຈົ້າສອນພະສາວົກ ທີ່ວ່າບໍ່ເປັນແກ່ນສານ ມັນອັນຕະລະທານໄປດ້ວຍໄພທັງຫຼາຍທັງປວງດັ່ງກ່າວມາແລ້ວ. ເມື່ອມີຊັບແລ້ວ ໃຊ້ໃຫ້ເປັນປະໂຫຍດ, ເປັນປະໂຫຍດແກ່ຕົນ, ເປັນປະໂຫຍດແກ່ຄົນອື່ນ, ເປັນປະໂຫຍດແກ່ສັງຄົມ, ເປັນປະໂຫຍດແກ່ປະເທດຊາດ, ເປັນປະໂຫຍດແກ່ໂລກ. ການສະຫຼອງອາຍຸວັດທະນະມົງຄຸນປີນີ້ ເຖິງວ່າຈະໄດ້ຈັດກ່ອນກຳນົດກໍຕາມ, ເພາະວ່າວັນທີ່ຄົບຮອບອາຍຸແທ້ໆ ແມ່ນເປັນວັນທີ 4 ເດືອນມີນາ, ແຕ່ນີ້ເຮົາຈັດຂຶ້ນວັນທີ 1 ມີນາ ເພາະອີງໃສ່ເງື່ອນໄຂຄວາມສະດວກຂອງສິດສານຸສິດທັງຫຼາຍ ເພື່ອໃຫ້ໄດ້ມາຮ່ວມພິທີມົງຄຸນດັ່ງກ່າວນີ້. ເນື່ອງໃນວາລະໂອກາດບຸນມະຫາມົງຄຸນສະຫຼອງອາຍຸເປັນກໍລະນີພິເສດນີ້ ເພື່ອສານຕໍ່ເຈດຕະນາລົມຂອງພະເດດພະຄຸນ ຍາມໃດກໍສອນສິດສານຸສິດຢູ່ເປັນປະຈຳວ່າ ໃຫ້ເຮົາມີຄວາມກະຕັນຍູກະຕະເວທີ. ຄຳວ່າກະຕັນຍູກະຕະເວທີ ຄືການຮູ້ບຸນຄຸນຂອງຜູ້ທີ່ມີຄຸນແກ່ເຮົາມາກ່ອນ ແລ້ວຕອບບຸນແທນຄຸນດ້ວຍວິທີການຕ່າງໆ ຕາມເຫດຕາມປັດໄຈ ຕາມຄວາມເໝາະສົມ.